ບາຍດີເນາະ ມື້ນີ້ກະມາເບິ່ງໄຮ່ເບິ່ງນາຄືເກົ່າ ຢູ່ທີ່ບ້ານໜອງສະເຮົານີ້ແຫຼະເນາະ. ມາເບິ່ງນາແປງທົດລອງເຮົາເຮັດພວກເຂົ້າຮັກສາແນວພັນ ເຂົ້ານາກ້າກີບດຽວຫາສອງກີບເນາະ. ຕອນນີ້ເຮົາກະມາເບິ່ງນາທີ່ໄດ້ອາຍຸໄດ້ 6 ອາທິດເນາະ ຕອນນີ້ກະແຕກກໍດີຫຼາຍເນາະ ຖືວ່າຂຽວງາມເລີຍ. ຫຼັງຈາກທີ່ເຮົາດຳໄປໄດ້ 6 ອາທິດເນາະ ຈາກເຂົ້າທີ່ດຳກີບໜຶ່ງຫາສອງກີບ ຕອນນີ້ກະຊິໄດ້ຢູ່ປະມານ ທີ່ນັບໄວ້ຢູ່ຕອນນີ້ແມ່ນບາງຕົ້ນກະຢູ່ 30 ກວ່າເນາະ ບາງຕົ້ນກະ ທີ່ຕົ້ນນ້ອຍໆສຸດກະແມ່ນຢູ່ປະມານ 10 ປາຍກໍເນາະ ແລະຕົ້ນກາງໆກະຢູ່ປະມານ 20 ປາຍ. ສະນັ້ນເຮົາຈັດໃຫ້ຄ່າສະເລ່ຍເຮົາຢູ່ໃນປະມານ 25 ກໍຕໍ່ຕົ້ນເນາະ ປັດຈຸບັນນີ້. ເຊິ່ງເຮົາ ຊ່ວງນີ້ກະເປັນຊ່ວງທີ່ເຮົາປ່ອຍນ້ຳເຂົ້ານາໃໝ່ເນາະ ຫຼັງຈາກທີ່ອົດນ້ຳໄດ້ 2 ອາທິດ ດິນແຕກແຫ້ງເລີຍເນາະ ເອົານ້ຳເຂົ້າໄດ້ສອງມື້ແລ້ວກະຮູ້ສຶກວ່າເຂົ້າດີດໂຕເລີຍເນາະຕອນນີ້ເນາະ. ເຊິ່ງວ່າຈັງຫວະນີ້ແຫຼະເປັນຈັງຫວະທີ່ເຮັດໃຫ້ຕົ້ນເຂົ້າມີການແຕກກໍເພີ່ມເຂົ້າໄປອີກເນາະ. ຫຼັງຈາກອີກປະມານ 2 ທິດແລ້ວ ເຮົາຈະມາຖ່າຍໃຫ້ເບິ່ງອີກວ່າ ແນ່ນອນວ່າມີການແຕກກໍຂຶ້ນຫຼາຍເລີຍ ໜ້າຈະບໍ່ຫຼຸດກໍລະ 30 ຕົ້ນເລີຍເນາະ. ຄ່າສະເລ່ຍໜ້າຈະເພີ່ມຂຶ້ນມາເປັນ 30 ເນາະ. ນີ້ກໍງາມເລີຍ. ສະນັ້ນໃນການຮັກສາແນວພັນເຂົ້າເນາະ ເຮົາກໍບອກມາແຕ່ຕົ້ນເລີຍວ່າ ເຮົາເຮັດນາແຖວນີ້ເປັນນາທີ່ປະຢັດຕົ້ນທຶນເນາະ. ສະນັ້ນປະຢັດຕົ້ນທຶນເຮົາຊິເຮັດຈັ່ງໃດໃນລຸ້ນຕໍ່ໄປ ຫຼືວ່າລຸ້ນປັດຈຸບັນນີ້ ເຮົາກໍຕ້ອງໄດ້ເອົາໃຈໃສ່ເລື່ອງແນວພັນເນາະ ຮັກສາແນວພັນ. ຄືໂຕນີ້ກໍເປັນພັນເຂົ້າທ່າດອກຄຳ 11 ເນາະ ເປັນລັກສະນະຂອງເຂົ້າທີ່ເມັດຍາວ ເປັນເຂົ້າສູງເນາະ ເປັນເຂົ້າກາງວ່າຊັ້ນຊະ ບໍ່ແມ່ນເຂົ້າດໍເນາະ ເປັນເຂົ້າກາງ ເມັດຍາວ ແລ້ວກະເມັດຄ້າຍໆຄືເຂົ້າຈ້າວເນາະ ຖ້າເບິ່ງຈາກເຂົ້າເປືອກ ເມັດອອກຂາວໆ ຄ້າຍໆຄືເຂົ້າຈ້າວເລີຍ ຍາວງາມເລີຍເນາະ ພັນນີ້. ແລ້ວຮູ້ສຶກວ່າເຂົ້າພັນນີ້ນີ້ແຕກກໍໄດ້ດີຫຼາຍເນາະ ແຕກກໍດີ ທ່າດອກຄຳ 11 ເຈົ້າ. ໃນຕອນນັ້ນ ບາດນີ້ເຮົາຕ້ອງໄດ້ມາເອົາໃຈໃສ່ເລື່ອງເຂົ້າປົນບາດນີ້ນະ. ແນ່ນອນວ່າໃນນາເຮົາ ໃນຊຸດກ່ອນຊຸດຫຼັງມັນມາ ມັນກໍຕ້ອງມີເຂົ້າຫຼົງເຫຼືອ ເຮັດໃຫ້ເຂົ້າຕິດມານຳ ຂຶ້ນມານຳ ເຮັດໃຫ້ເປັນເຂົ້າປົນ. ອັນນັ້ນກໍເປັນສ່ວນໜຶ່ງນະ. ອີກສ່ວນໜຶ່ງກໍຈະເປັນເຂົ້າດີດ ພວກຕະກູນ ມັນເປັນຕະກູນເຂົ້າຊະນິດໜຶ່ງ ແຕ່ວ່າມັນຈະແຂງເນາະ ແຂງແລ້ວເມັດບໍ່ງາມ ເມັດເປັນເມັດແດງເມັດຫຍັງໄປເນາະ. ສະນັ້ນເຮົາຕ້ອງໄດ້ກຳຈັດພວກນີ້ອອກຫຼາຍນີ້. ເບິ່ງຕົວຢ່າງເຂົ້າດີດເນາະ ຕົ້ນນີ້ມີເຂົ້າດີດເນາະ ຖ້າໃຜເບິ່ງບໍ່ອອກນີ້ຈະບໍ່ຮູ້ເລີຍວ່າແມ່ນຕົ້ນໃດນີ້. ອັນນີ້ນີ້ຍອດຂອງເຂົ້າດີດ ເບິ່ງ. ສະນັ້ນເຮົາຕ້ອງໄດ້ເອົາອອກເນາະ ເຂົ້າຕົ້ນນີ້ ເພາະວ່າເຂົ້າດີດນີ້ເຖິງວ່າຈະເປັນຕົ້ນດຽວກໍຊ່າງ ຕົ້ນໜຶ່ງເນາະມັນມີຮວງ ຕົ້ນໜຶ່ງແນ່ນອນກໍມີປະມານສອງສາມຍອດ ແລ້ວກໍຮວງມັນກໍມີຫຼາຍ ຈຳນວນຫຼາຍເມັດ. ສະນັ້ນເວລາເອົາໄປເຮັດແນວພັນຕໍ່ໄປ ມັນຈະມີການເຈືອປົນຄ່ອນຂ້າງຫຼາຍ. ສະນັ້ນເຮົາຕ້ອງໄດ້ເອົາໃຈໃສ່ລະອຽດເນາະ ໂຕນີ້ເນາະ. ເຈົ້າ ອັນນີ້ກໍເອົາເລື່ອງມາອັບເດດນາໃຫ້ເບິ່ງເນາະ. ອັນນີ້ກໍເອົາເທົ່ານີ້ກ່ອນເນາະ. ເຈົ້າ ຂໍຂອບໃຈ.